ກົດ Subscribe TVB ລາວ ແລະ ຢ່າລືມກົດກະດິ່ງເພື່ອແຈ້ງເຕືອນນຳແດ່ເດີ້. ຮ່າງກາຍເປັນຈັ່ງໃດກັນແດ່? ອາການຂອງຮົງເຕ້ນະ ເບິ່ງແລ້ວນະແປກຫຼາຍ. ເປັນໂລກຫຍັງລະ? ອາດຈະຖືກຜີເຂົ້າສິງ. ຜີເຂົ້າສິງຫວາ? ຂໍຮຽນອາຈານ ແລະ ມີວິທີໄລ່ຜີຫຼືບໍ່ລະ? ຂ້ອຍຈະຕ້ອງກັບໄປເຮັດພິທີສ່ຽງທາຍກ່ອນ. ຂໍໃຫ້ເທບແນະນຳ ອາດຈະເປົ່າເຄາະອອກໄດ້ນະ. ໂອ້ ຖ້າຈັ່ງຊັ້ນ ລົບກວນອາຈານແລ້ວລະ. ໂດຍ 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 ໂດຍ. ໂອ້ ໂອ້ ຂ້ອຍເບິ່ງແລ້ວກໍອາການໜັກຂະໜາດເລີຍເດ້. ພະອົງບໍ່ສະບາຍ ເປັນຫຍັງຄືບໍ່ເຊີນໝໍຫຼວງ ກັບໄປເຊີນໝໍຜີມາ? ໝໍຫຼວງນະກວດເບິດແລ້ວ, ທັງໝົດຕ່າງກໍເບິດປັນຍາ. ຂ້ອຍຈຶ່ງເຊີນໝໍຜີມາແທນ. ອາຈານຊຽງເຊົາຫຼົງນະ ມີຄວາມເຫັນແນວໃດແດ່? ອາຈານເຊົາຫຼົງຊຳນານໃນການນວດ, ບໍ່ຮູ້ວ່າເທື່ອນີ້ຈະໄດ້ຜົນຫຼືບໍ່? ເຂົານະວ່າເກີດຕາຍຟ້າກຳນົດ, ປະຫວັດສາດກຳນົດລະ. ເຖິງວ່າຂ້ອຍຈະເກັ່ງຂະໜາດໃດ ກໍບໍ່ມີປະໂຫຍດ. ພະອົງຫ່ວງໃຍສຸຂະພາບ, ບໍ່ສະບາຍໜ້ອຍດຽວ, ເປັນຫຍັງຈຶ່ງໃຫ້ອາການໜັກແບບນີ້ລະ? ເບິ່ງຈາກອາການແລ້ວນະ ຄົງຈະຖືກພິດພອນສົງ. ພິດພອນສົງຄືຫຍັງ? ພິດພອນສົງກໍຄືວ່າຖືກພິດຊະນິດໜຶ່ງ, ແຕ່ກໍບໍ່ຂຶ້ນໃນທັນທີ. ຜ່ານໄປຈັກໄລຍະໜຶ່ງນະ ພິດກໍຈະຂຶ້ນ ແລ້ວກໍຈະຕາຍ. ແລ້ວມີວິທີປິ່ນປົວແນວໃດ? ຮະ? ຈະປິ່ນປົວແນວໃດກັນລະ? ຢູ່ບ່ອນນີ້ນະ ບໍ່ມີການກວດເລືອດເລີຍ. ເຖິງຈະແມ່ນແບບນັ້ນນະ, ພວກເຮົາບໍ່ຮູ້ຊະນິດຂອງພິດ, ຖອນຢາພິດໂລເລນະ ຍິ່ງຈະເຮັດໃຫ້ອາການອັນຕະລາຍ. ເມື່ອຮູ້ວ່າຖືກພິດ, ເປັນເຫດບັງເອີນ ຫຼືວ່າມີຄົນຕັ້ງໃຈທຳຮ້າຍພະອົງ? ໂອ້ ອາຈານ, ໃນເມື່ອເຈົ້ານະມາຈາກອະນາຄົດ ແລະ ເລື່ອງນີ້ນະກໍຢູ່ໃນປະຫວັດສາດແມ່ນບໍ່? ຄວາມຈິງເປັນແນວໃດລະ? ປະຫວັດສາດ ປະຫວັດສາດ ເຂົາກໍຂຽນໂລເລໄປແບບນັ້ນລະ, ກໍບໍ່ໄດ້ຂຽນວ່າພະອົງນະຕາຍແນວໃດ, ກໍຕ້ອງຂຽນໃຫ້ງົດງາມ. ພໍແລ້ວ ພໍແລ້ວ, ນີ້ບໍ່ຕ້ອງຄິດໃຫ້ມັນຍິ່ງໃຫຍ່ອີ່ຫຍັງຈັກໜ້ອຍດອກນາ, ຂ້ອຍບໍ່ຢາກຟັງແລ້ວ. ຖ້າເປັນແບບນັ້ນ ອາການຂອງພະອົງກໍ ເອີຍ. ລັດຊະທາຍາດຈະຂຶ້ນຄອງລາດ, ສະແດງວ່າເວລາຂອງອ້າຍຊຽງກໍໃກ້ຈະມາຮອດແລ້ວ, ແມ່ນຫຼືບໍ່? ຫຼີປູເວີຍເປັນຕົ້ນເຫດທັງໝົດ, ແລະ ເປັນຫຍັງຈະຕ້ອງວິງວອນຜີສາງ? ໂລເລແທ້ໆເລີຍ. ຖ້າບໍ່ເຮັດແບບນີ້ ຈະເຫັນຄວາມພັກດີຂອງເຂົາໄດ້ຈັ່ງໃດກັນ? ຂໍໃຫ້ບັນພະຊົນຄຸ້ມຄອງສະເດັດພໍ່ໃຫ້ເຊົາໄວໆ. ບ້ານເມືອງຈະເລີນຮຸ່ງເຮືອງ ຍ້ອນມີບັນພະຊົນຄຸ້ມຄອງ. ພະອົງເປັນປະມຸກທີ່ດີ, ມີຄວາມຍຸຕິທຳ. ເປັນຫຍັງຜີສາງຈຶ່ງຄຸກຄາມ? ຫວັງວ່າບັນພະຊົນຈະຄຸ້ມຄອງ, ຫວັງວ່າບັນພະຊົນຈະຄຸ້ມຄອງ. ພັກດີຫວາ? ທີ່ເຂົາຮັກກໍຄືໂຕເຂົາເອງຕ່າງຫາກ. ທ່ານອາມາດຫຼີ. ສະຫວັນເມດຕາ, ບັນພະຊົນຄຸ້ມຄອງ. ຖ້າພະອົງເຊົາຈາກອາການປ່ວຍໄດ້, ຫຼີປຸຍເວີຍຂໍອາຍຸສັ້ນຂະໜ້ອຍ. ໂອ້ຍ ທ່ານອາມາດຫຼີ. ທີ່ຮົງເຕ້ບໍ່ສະບາຍ, ຄິດວ່າອາມາດຫຼີອາດຈະຢູ່ເບື້ອງຫຼັງກໍເປັນໄດ້. ຖ້າຈະເວົ້າໄປແລ້ວ, ເປັນຍ້ອນພວກເຮົາຍົວະພວກເຂົາ. ພະອົງເມດຕາຂ້ອຍບໍ່ແມ່ນໜ້ອຍ. ຖ້າເປັນຫຍັງໄປ, ຂ້ອຍບໍ່ສະບາຍໃຈແທ້ໆເລີຍ. ພວກເຂົາສອງຄົນນະບໍ່ເຄີຍຮັກເຈົ້າເລີຍ, ເຫັນເຈົ້າເປັນພຽງແຕ່ເຄື່ອງຂອງ ທຳລາຍຄວາມສຸກຂອງເຈົ້າ. ຂ້ອຍຈະສັບພວກເຂົານະເປັນຕອນໆ ໃຫ້ສົມກັບຄວາມແຄ້ນນີ້ລະ. ກໍມີແຕ່ເຈົ້າທີ່ຮັກຂ້ອຍ, ຂ້ອຍບໍ່ຄິດເສຍດາຍດອກ. ພຽງແຕ່ພວກເຂົາສອງຄົນຕາຍ, ພວກເຮົານະຈຶ່ງຈະພົບຄວາມສຸກໄດ້ນະ. ຫຼີປູເວີຍໂຫດຫ້ຽມອຳມະຫິດ, ຄົງຈະຈັດການກັບເຂົາໄດ້ຍາກ. ພໍຮົງເຕ້ຕາຍ, ລັດຊະທາຍາດຂຶ້ນຄອງລາດ, ອຳນາດຈະຕົກຢູ່ກັບອິງເຈິງ. ຫຼີໂປເວີຍຈະເທົ່າໃດກັນ? ພໍຮອດຕອນນັ້ນ, ພວກເຮົາຈະຢູ່ນຳກັນຢ່າງເປີດເຜີຍ. ໄປ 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 ໄປ. ພະອົງ. ຈູຈີ. ພວກເຈົ້າອອກໄປກ່ອນ. ໂດຍ. ດື່ມຢາແລ້ວດີຂຶ້ນບໍ່ລະ? ຈູຈີ, ຂ້ອຍຄິດວ່າຄົງຢູ່ໄດ້ອີກບໍ່ດົນແລ້ວລະ. ພະອົງມີບຸນ. ວາງໃຈເຖາະພະອົງ. ພໍພະອົງຕາຍແລ້ວ, ຂ້ອຍນະ ຫຼີປູເວີຍ ຈະເບິ່ງແຍງຍາແມ່ເອງ. ເຈົ້າ ເຈົ້າ. ພະອົງ ແລະ ລູກຊາຍສຸດທີ່ຮັກຂອງທ່ານ. ຄວາມຈິງແລ້ວເຂົານາມສະກຸນຫຼີ, ຊື່ຫຼີເຈິງ, ບໍ່ແມ່ນອິງເຈິງ. ເຈົ້າ ເຈົ້າ ເຈົ້າ. ເຈົ້ານະໝົດອາຍຸແລ້ວ, ໄປສູ່ສຸຄະຕິເຖາະ. ຕໍ່ໄປລັດຊິນຈະຕ້ອງເປັນຂອງຂ້ອຍພຽງຄົນດຽວ. ຮົງເຕ້ຕາຍແລ້ວ. ຢ່າ ຢ່າ ຢ່າຂ້າຂ້ອຍ ຢ່າ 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 ຢ່າ. ເກີດຫຍັງຂຶ້ນ? ພວກເຮົາເຮັດຕາມຄຳສັ່ງໃດ. ແມ່ນຫຍັງ? ພວກເຮົາເຮັດຕາມຄຳສັ່ງ. ໂອ້ຍ ໄປ ໄປ ໂອ້ຍ ໄປ ໄປ ໄປ. ແມ່ນຢູ່ ພະອົງບໍ່ແມ່ນພໍ່ແທ້ໆຂອງຂ້ອຍ, ແຕ່ກໍຊົງເມດຕາກັບຂ້ອຍ. ຂ້ອຍສຳຜັດຄວາມຮັກຂອງພໍ່ຍ້ອນພະອົງຫັ້ນແຫຼະ. ເອີຍ ໜ້າເສົ້າແທ້ໆເລີຍ. ນີ້ແມ່ນເລື່ອງອີ່ຫຍັງກັນລະຫັ້ນນະ ຮະ? ເອົາຂັນທີກັບພວກນາງຮັບໃຊ້ໄປຝັງນຳຫວາ? ອາຈານ ບໍ່ພຽງແຕ່ພວກເຂົາໃດ, ຂະໜາດນາງສະໜົມໃນວັງ ແລະ ຄົນຮັບໃຊ້ດາ ຕ່າງກໍຕ້ອງຖືກເອົາໄປຝັງ. ຈະບອກໃຫ້ເດີ ບໍ່ຕ້ອງດອກນາ, ສ້າງຂອງປອມເອົາມາຝັງແທນກໍໄດ້. ສ້າງຂອງປອມຫວາ? ແມ່ນລະ, ເອົາດິນນະກໍມາປັ້ນເປັນຕຸກກະຕາສູງເທົ່າກັບຄົນ, ປັ້ນໃຫ້ຄືກັນກັບຄົນທີ່ພວກເຂົານະກໍຕ້ອງການກໍພໍແລ້ວ. ເປັນຫຍັງກໍຕ້ອງຝັງຄົນເປັນໆນຳລະ? ຂ້ອຍກໍເຄີຍອ່ານ 2000 ປີມາແລ້ວ, ລັດຊິນນິຍົມຮູບປັ້ນ, ຕອນນັ້ນກໍພວກເຂົາກໍເອີ້ນວ່າກອງທັບຮູບປັ້ນ. ອາຈານຊຽງເຊົາຫຼົງພິຈາລະນາເດີ, ຖ້າຫາກໃຊ້ຮູບປັ້ນຝັງລົງໄປເປັນໝູ່, ຈະບໍ່ມີໃຜຮັບໃຊ້ພະອົງໃນຍົມະໂລກ. ເຈົ້າເປັນບ້າຫຼືບໍ່ລະ? ເຈົ້າໝັ້ນໃຈບໍ່ວ່າຄົນທີ່ຕາຍໄປແລ້ວກໍຈະໄດ້ບົວລະບັດຮົງເຕ້ຢູ່ທີ່ຍົມະໂລກ? ອາຈານ, ແບບນີ້ນີ້ມັນບໍ່ຖືກຕ້ອງຕາມປະເພນີເລີຍເດ້ອາຈານ. ຂໍນຳເຖາະນາ, ປະເພນີຂອງຕາຍ, ແຕ່ວ່າຄົນນະຂອງເປັນເດ້. ປະເພນີນະກໍບໍ່ຖືກຕ້ອງ, ກໍປ່ຽນຕິ, ບໍ່ຊັ້ນລະກໍສັງຄົມກໍຈະຈະເລີນກ້າວໜ້າໄດ້ຈັ່ງໃດກັນລະຫັ້ນນະ ຮະ? ອາຈານເວົ້າຖືກຕ້ອງແລ້ວ. ເອົາລະ, ຂ້ອຍຈະອອກຄຳສັ່ງນັບຈາກນີ້ໄປນະ, ຂ້ອຍຈະຕ້ອງໃຊ້ຮູບປັ້ນໄປຝັງໄວ້ແທນການທຳຮ້າຍຊີວິດຂອງຄົນກໍແລ້ວກັນ. ຄ່ອຍໆ ລະວັງຮູບປັ້ນແຕກ. ໂອ້ຍ ໂອ້ຍ ໜັກເດ້ ຊ່ວຍກັນເດ້. ໂອ້ຍ ໜັກແຮງເລີຍ. ໂອ້ຍ ໜັກ. ໂອ້ຍ. ທະຫານກໍບັກຫຼາຍໆ ບັດນີ້ນະ ເຮົາຊິບໍ່ໄດ້ຕາຍນະ ມີຄົນຕາຍ. ເອົາຮູບປັ້ນ ໄດ້ຢູ່ບໍ່ລະ? ໜັກໄປນະ ຊ່ວຍກັນເຮັດໃຫ້ມັນແລ້ວ. ໂອ້ຍ ບໍ່ແມ່ນງ່າຍເດ້. ຊ່ວຍກັນ ຊ່ວຍກັນ. ໂອ້ຍ ຊ່ວຍກັນນະ. ເອົາແຕ່ຖອນຫາຍໃຈ, ເຈົ້າຊິໄດ້ເປັນເຈົ້າລັດໄດ້ຈັ່ງໃດກັນລະຫັ້ນນະ? ຫຶ? ຂ້ອຍກໍບໍ່ຢາກເປັນເຈົ້າລັດເລີຍເດ້. ຊະຕາລິຂິດໃຫ້ເຈົ້ານັ້ນກໍເປັນເຈົ້າລັດ, ເຖິງແນວໃດກໍຕ້ອງໄດ້ເປັນ. ນີ້ບໍ່ຕ້ອງຫ່ວງດອກ, ຕອນນັ້ນນະ ຫຼີຊື່ກໍຈະຊ່ວຍເຈົ້າເອງນະ. ອາຈານນະກໍມີສະຕິປັນຍາເຫຼືອກວ່ານີ້ຊື່ຫຼາຍເທົ່າໃດ໋. ເປັນຫຍັງຈຶ່ງໃຫ້ເຂົາຊ່ວຍຂ້ອຍລະ? ຍ້ອນຫຍັງລະ? ພໍເຈົ້າໄດ້ເປັນຮອງເຕ້, ຂ້ອຍກໍຕ້ອງຈາກໄປລະ. ເທື່ອນີ້ນາທີໄປຈະບໍ່ໄດ້ກັບມາອີກແລ້ວ. ມື້ນີ້ເຈົ້າຄອງລາດ, ຂ້ອຍອາດຈະມາບໍ່ໄດ້. ອາຈານກໍຢູ່ທີ່ລັດເຈົ້າ, ມາຮອດບ່ອນນີ້ນະ ກໍເຮັດຫຍັງຈັ່ງວ່າຫຼວງຫຼາຍຊ່ວຍເຫຼືອຂ້ອຍຄອງລາດນະ, ແຕ່ວ່າຍ້ອນຫຍັງລະ? ບາດສຳເລັດແລ້ວ ອາຈານບອກວ່າຈະໄປຊັ້ນຫວາ? ຫຶ? ທີ່ຂ້ອຍມາໃນມື້ນີ້ ເຮັດໃຫ້ຂ້ອຍຮູ້ຫຍັງຫຼາຍຢ່າງ. ຂ້ອຍຄິດວ່າຄົນເຮົານະສຳຄັນທີ່ສຸດ. ເວົ້າໄປແລ້ວເຈົ້າກໍບໍ່ເຂົ້າໃຈດອກ. ຖ້າຫາກວ່າຂ້ອຍກັບໄປໄດ້, ຕໍ່ໃຫ້ຂ້ອຍນະອາຍຸສັ້ນລົງ, ຂ້ອຍກໍເຕັມໃຈ. ຂ້ອຍກໍບໍ່ມີພີ່ນ້ອງທີ່ໃກ້ຊິດຄືກັບທ່ານໃດ໋. ທ່ານຢ່າໄປນະ. ເຈົ້າກໍເປັນຜູ້ໃຫຍ່ແລ້ວ, ເຈົ້າຊິເຫັນຂ້ອຍເປັນແມ່ນົມຕິ ທີ່ຈະຕ້ອງຖ້າເບິ່ງແຍງເຈົ້ານະ? ເຊື່ອເຖາະ. ທະເລ. ອາຈານນະມີເລື່ອງຫຍັງເບາະ? ທະເລ, ພໍເຈົ້າພານນະກໍຄອງລາດແລ້ວ, ເຈົ້າກໍຕ້ອງຊ່ວຍເບິ່ງແຍງເຂົາໃຫ້ດີກໍແລ້ວກັນ, ຮູ້ບໍ່? ອໍ ອາຈານວາງໃຈໄດ້. ທ່ານ ແລະ ລາຊະທາຍາດນະມີບຸນຄຸນຕໍ່ຂ້ອຍ. ຂ້ອຍຫຼີຊື່ນະກໍຈະຊ່ວຍລາຊະທາຍາດນະປົກຄອງບ້ານເມືອງໂດຍພັກດີທີ່ສຸດເລີຍໃດ໋. ເຈົ້ານະເວົ້າແບບນີ້ ຂ້ອຍກໍໄປຢ່າງສະບາຍໃຈແລ້ວລະ. ອາຈານຈະໄປລະຫວາ? ຂ້າແຕ່ບັນພະຊົນຢູ່ເທິງທັງຫຼາຍ, ນັບຈາກນີ້ອິງເຈິງຈະສືບທອດລາຊະສົມບັດຂອງລັດສິນ. ມີພິທີສົບບໍ່ຄວນຈະສືບທອດລາຊະສົມບັດ, ຈະຕ້ອງໄວ້ອາໄລ. ແຕ່ແຜ່ນດິນຈະຂາດປະມຸກອີກບໍ່ໄດ້. ຫວັງວ່າປະມຸກໃໝ່ຄອງລາດ, ຫວັງວ່າບັນພະຊົນຈະຄຸ້ມຄອງໃຫ້ບ້ານເມືອງອຸດົມສົມບູນ, ເຂົ້າປາອຸດົມສົມບູນ. ຂ້ານ້ອຍ ຫຼີປູເວີຍ ຊ່ວຍປະມຸກໃໝ່ຮັກສາອານາຈັກຂອງບັນພະຊົນ ຈົນກວ່າຊີວິດຈະບໍ່ມີຢູ່ຕໍ່. ຂ້າແຕ່ບັນພະຊົນທັງຫຼາຍ, ລູກອັກກະຕັນຍູອິງເຈິງຂໍຄຳນັບ. ແມ່ນຢູ່ ຂ້ອຍບໍ່ແມ່ນອິງເຈິງຕົວແທ້, ແຕ່ຈະພະຍາຍາມເປັນປະມຸກທີ່ດີໃຫ້ໄດ້. ອາຈານບອກຂ້ອຍວ່າ ຈະປົກຄອງຫົກລັດ. ຂ້ອຍກຳພ້າພໍ່. ສະເດັດພໍ່ຮັກຂ້ອຍຄືກັບລູກ. ຂ້ອຍຮູ້ວ່າຫຼີປູເວີຍຂ້າພໍ່ຂອງຂ້ອຍ. ລູກຈະແກ້ແຄ້ນໃຫ້ກັບສະເດັດພໍ່ເອງ. ລາຊະທາຍາດຄອງລາດເປັນເຈົ້າລັດແລ້ວ. ຂ້ອຍຄິດວ່າຂ້ອຍມານີ້ເຮັດໃຫ້ເລື່ອງວຸ່ນວາຍເດ້. ແຕ່ວ່າປະຫວັດສາດກໍບໍ່ໄດ້ປ່ຽນແປງ. ອິງເຈິງໄດ້ເປັນເຈົ້າລັດສິນ, ນີ້ກໍຄືປະຫວັດສາດ. ເປັນໄປຕາມຂັ້ນຂອງມັນ. ບໍ່ມີໃຜຂັດຂວາງໄດ້ດອກ. ເຈົ້າເຊື່ອຂ້ອຍເຖາະ. ກໍຄືກັບທ່ານທີ່ຈະຈາກໄປ. ບໍ່ມີໃຜຂັດຂວາງໄດ້. ບໍ່ຄິດເລີຍວ່າມື້ອື່ນຈະໄປແລ້ວ, ອົດໃຈຫາຍບໍ່ໄດ້. ມັນກໍແປກເດ້ເນາະ, ຄົນເຮົານີ້ກໍຍາມເປັນຄົນກໍໄດ້ຜູກພັນກັນ. ຖ້າມີໂທລະສັບກໍຄົງຈະດີເນາະ, ຈະໄດ້ໂທຫານ້ອງຮອງນ້ອງສາມ ຫຼືວ່າໂທຫາຈິນຮອງເຕ້ ຫຼືວ່າໂທຫາທິງຟາງ. ຂ້ອຍກໍເວົ້າໂລເລໄປລະ. ຄວາມຈິງແລ້ວນາງກໍຍັງບໍ່ທັນໄດ້ກັບມາ. ຂ້ອຍກໍເວົ້າໄປຊື່ໆນີ້ລະ. ນາງອູຍັງບໍ່ທັນກັບມາຫວາ? ຂ້ອຍນະຮູ້ວ່າທິງຟາງລີ້ຂ້ອຍ ຍ້ອນຂ້ອຍບໍ່ດີເອງ. ນາງເປັນຜູ້ຍິງທີ່ມີຮັກແທ້. ຍ້ອນຂ້ອຍຄົນດຽວ. ຖ້າບໍ່ເປັນຍ້ອນຂ້ອຍ, ນາງກໍຄົງຈະບໍ່ໄດ້ເມືອເຮືອນ. ຖ້ານາງບໍ່ຮູ້ຈັກຂ້ອຍ, ນາງກໍຄົງຈະມີຄວາມສຸກຫຼາຍກວ່ານີ້. ນີຊິງ, ຊ່ວຍຂ້ອຍຢ່າງໜຶ່ງໄດ້ບໍ່? ຖ້າບໍ່ເໜືອຄວາມສາມາດຂອງຂ້ອຍ, ຂ້ອຍກໍຍິນດີຈະຊ່ວຍ. ຊ່ວຍເອົາສິ່ງນີ້ນະໃຫ້ກັບຖິງຟາງແດ່. ແມ່ນຢູ່ ຂ້ອຍຈະໄປແລ້ວ, ບໍ່ສາມາດຈະບອກຂໍໂທດນາງໄດ້. ແຕ່ວ່າຢ່າງໜ້ອຍ ຂຽນອັນໃດຮອດນາງ ໃຫ້ຮູ້ຄວາມໃນໃຈຂອງຂ້ອຍກໍຍັງດີ. ນາງອາດຈະອ່ານໜັງສືຍົກຂອງຂ້ອຍນະບໍ່ອອກດອກ, ແຕ່ວ່າຂ້ອຍກໍຄິດວ່າແບບນີ້ນະສະບາຍໃຈກວ່າເດ້ ແມ່ນບໍ່? ຖ້າວ່ານາງຮູ້ວ່າເຈົ້າຈະໄປ ແຕ່ຍັງຄິດຮອດນາງຢູ່ແບບນີ້, ນາງກໍຄົງຈະດີໃຈ. ຢ່າງໜ້ອຍ ໃນໃຈຂອງເຈົ້າກໍຍັງມີນາງຢູ່. ອໍ ມື້ອື່ນຂ້ອຍຈະໄປແລ້ວ. ພວກເຮົາກໍໃຊ້ນ້ຳຊາແທນເຫຼົ້າມາດື່ມສະຫຼອງກັນເນາະ. ເຊີນດື່ມ. ດື່ມ. ເຊົາຫຼົງ, ກ່ອນທີ່ຈະຈາກກັນໃນຍຸກຂອງເຈົ້າ, ກ່ອນທີ່ຈະຈາກກັນ ເຂົາເຮັດແນວໃດລະ? ນັດບັນດາໝູ່ອອກມາກິນເຂົ້າ ຫຼືວ່າໄປຄາຣາໂອເກະ ຮ້ອງເພງ ຖ່າຍຮູບ ເພື່ອເປັນທີ່ລະລຶກ. ແມ່ນແລ້ວ. ພວກເຮົາຖ່າຍຮູບໄດ້ນີ້ນະ. ຖ່າຍຮູບຫວາ? ແລ້ວລະຫວາ? ໃສ ເບິ່ງດູ. ໂອ້ຍ ຄືຂະໜາດເລີຍ. ເອົາໃຫ້ເຈົ້າໄວ້ເປັນທີ່ລະນຶກ. ບໍ່ໄດ້. ເກັບຮູບໄວ້ກັບເຈົ້ານະ ມັນຈະດີກວ່າເດ້. ຂໍໃຫ້ພະອົງຈົ່ງຈະເລີນ. ລາຊະທາຍາດໄດ້ເປັນເຈົ້າລັດແລ້ວ. ບໍ່ຄິດເລີຍວ່າທ້າວນ້ອຍທີ່ພວກເຮົາຮູ້ຈັກຈະກາຍເປັນຄົນລະຄົນໄປແລ້ວ. ປະຫວັດສາດປ່ຽນແປງບໍ່ໄດ້. ຊະຕາຂອງຄົນເຮົານະກໍບໍ່ຄືກັນ. ກໍຄືກັບຂ້ອຍ ທີ່ຂ້ອຍນຳມາບ່ອນນີ້ ປະສົບການເຮັດໃຫ້ຂ້ອຍດີໃຈ ຄືໄດ້ຮູ້ຈັກພວກເຈົ້ານະ. ອ້າຍໃຫຍ່ ເອົາໄວ້ພົບກັນໃໝ່ເດີອ້າຍ. ມາ ໄຊໂຍນຳກັນ. ຮະ ລະກະລະ ອາຈານຊຽງ ອາຈານຊຽງເອີຍ ອາຈານຊຽງ. ໂອ້ຍ ເມື່ອຍເດ້ ໂຊກດີລະ ຂ້ອຍມາທັນ. ສິນແສ ທ່ານຈະມາສົ່ງອ້າຍໃຫຍ່ຫວາ? ໂອ້ໂຫ ມື້ນີ້ອາຈານຊຽງນະຈະກັບໄປອະນາຄົດ ບໍ່ເຄີຍມີມາກ່ອນ. ຂ້ອຍຈະຕ້ອງມາສົ່ງລະຕິ ດ້ວຍຕົວເອງອີກໄດ໋. ແຕ່ຊິງໆນະ ມື້ນີ້ລາວບໍ່ມາເດ້. ດີແລ້ວ ສະພາບແບບນີ້ນະ ບໍ່ມາກໍດີ. ບໍ່ຢາກຈະເຫັນຄົນຮ້ອງໄຫ້. ອາຈານຊຽງເອີຍ ເຄື່ອງຮັບສັນຍານກຽມພ້ອມຫຼືຍັງອະຮະ? ໃຊ້ໄດ້ຢູ່ຕິ. ເວລານີ້ນະ ກໍຄວນຈະຮັບສັນຍານຈາກຂ້ອຍໄດ້ແລ້ວ. ອ້າຍໃຫຍ່ ສິ່ງນີ້ນ້ອຍໆໜຶ່ງຈະສາມາດສົ່ງອ້າຍໃຫຍ່ໄປອະນາຄົດໄດ້ຫວາ? ຄົງຈະໂອເຄ. ລາກ່ອນເດີ ລາກ່ອນ. ໂອ້ ລາກ່ອນ ໂອ້ ມາດູໂຈ. ໂອ້ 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 ໂຊກດີ ໂຊກດີ. ລາກ່ອນ ນ້ອງຮັກ. ໂອ້ຍ ໄປລະ ໄປແລ້ວ ອ້າຍຂ້ອຍ. ຮະ ໄປແລ້ວເດ້. ໂອ້ ໄປແລ້ວ. ຮະ ໄປຈັ່ງໃດວະ? ໂອ້ ເອະ ຮະ ເອົາ ໂອ້ ໂອ້ ເຮີ້ຍ ໂອ້ ເອະ ຮະ ໂອ້ ຊາວຫຼົງເອີຍ ຮູ້ສຶກວ່າມັນຜິດປົກກະຕິໃດ໋. ຮະ ແມ່ນຫຍັງກັນນີ້? ກວນແທ້ໆເລີຍ ແບັດເຕີຣີໝົດ. ອ້າຍໃຫຍ່ໄປແລ້ວ. ເປັນຫຍັງຮ່າງຍັງຢູ່ລະຮະ? ເອະ ຍ້ອນຫຍັງລະ? ອ້າຍໃຫຍ່ຂ້ອຍຊິເຮັດຈັ່ງໃດວະ? ຊິງຊິງ ຊິງຊິງ ໂອ້ຍ ເກີດເລື່ອງໃຫຍ່ແລ້ວເດີລູກ. ເລື່ອງຫຍັງພໍ່ບຸນທຳ? ເຄື່ອງຮັບສັນຍານຂອງຊາວຫຼົງນະໝົດໄຟ ໄປອະນາຄົດກໍບໍ່ໄດ້ໃດ໋. ເຂົາບໍ່ໄດ້ໄປຫວາ? ມີຄຳວ່າໄຟຫຼືບໍ່ລະ? ບໍ່ມີໃດ໋ອ້າຍໃຫຍ່. ແມ່ນຫຍັງກັນ? ນ້ອງສາມມີຫຼືບໍ່? ຂ້ອຍກໍບໍ່ມີໃດ໋. ມີຫຍັງກັນຫວາ? ເອີຍ ບັນທຶກຮູບປັ້ນເປັນບັນທຶກທີ່ທັນສະໄໝຢູ່ແລ້ວນະ. ໃນຍຸກນີ້ກໍບໍ່ມີຄຳວ່າໄຟຈັ່ງຊັ້ນດອກຫວາຫັ້ນນະ ຮະ? ຄຳວ່າໄຟຂຽນວ່າຈັ່ງໃດກັນລະ? ຂຽນເບິ່ງດູ ຂຽນເບິ່ງດູ. ຂ້ອຍຮູ້ວ່າຂຽນແນວໃດນະ. ແລ້ວເບິ່ງຂ້ອຍເຮັດຫຍັງກັນລະ ຮະ? ກໍຟ້າວໄປຊອກຕິ. ເຈົ້າ ເຈົ້າ. ແມ່ນຫຍັງກັນຫວາ? ໄຟໝົດຫຍັງຕອນນີ້ຫວາເນາະ? ຢູ່ໃສຫວາ? ບໍ່ໄດ້. ຕອນທີ່ຮຽນໜັງສື ອາຈານນະບອກວ່າ ກົດນັ້ນກໍສາມາດເຮັດໃຫ້ເກີດກະແສໄຟໄດ້. ມາດ ມາດ ໄວໆ ໄວໆ ໄວໆ. ຮະ? ແມ່ນຫຍັງເກາະອ້າຍໃຫຍ່? ມາດ. ແມ່ນລະ. ມາດຫວາ? ນີ້ຊອກຫາມາດ ມີຄຳວ່າມາດ ມັນກໍຕ້ອງມີໄຟລະຕິ. ໄວໆ ໄດ້ໄໝ? ຊອກຫາຄຳວ່າມາດນະ ມີຄຳວ່າມາດນະກໍເອົາ ຫຼືວ່າຄຳວ່າກົດກໍໄດ້. ໄວໆ ໄວໆ ໄວໆ. ປະມຸກໃໝ່ຂຶ້ນຄອງລາດ. ພະມະຫາກະສັດມີຄຳສັ່ງໃຫ້ຂ້ອຍອາມາດຫຼີ ແລະກໍໄທເຮົາ ຊ່ວຍເວົ້າເລື່ອງວຽກບ້ານເມືອງ ຈົນກວ່າຈະແລ້ວພິທີສົບ. ມື້ນີ້ເປັນມື້ທຳອິດຂອງການເວົ້າວຽກບ້ານການເມືອງ ຫຼັງຈາກຂຶ້ນຄອງລາດແລ້ວ. ຂຸນນາງທັງຫຼາຍ ມີເລື່ອງຫຍັງຈະລາຍງານແດ່? ພະອົງ, ຂ້ານ້ອຍມີເລື່ອງກາບທູນ. ຂ້ອຍອະນຸຍາດ. ຂຸນນາງທີ່ຈະມາບໍລິຫານລາຊະການ ຈະຕ້ອງເບິ່ງຄວາມສາມາດແຕ່ລະຄົນ. ຂ້ານ້ອຍໄດ້ເຮັດລາຍຊື່ເອົາໄວ້ແລ້ວ ເພື່ອສະດວກທີ່ພະອົງຈະເອີ້ນໃຊ້ຜູ້ໃດໃນຕຳແໜ່ງໃດ. ຂ້ານ້ອຍຂຽນບັນທຶກໄວ້ແລ້ວ. ແຕ່ງຕັ້ງໂໝເອົາເປັນແມ່ທັບໃຫຍ່ທີ່ຈະມາເບິ່ງແຍງສາມທັບ. ອາມາດຊ້າຍເຊົາຢວນຈະໄດ້ຮັບຜິດຊອບເຮືອນຄົວຫຼວງ, ເບິ່ງແຍງອາຫານການກິນໃນວັງ, ຫວັງລິນ ຄອບຄອງສະບຽງອາຫານ ແລະ ພັດທະນາກະເສດເດີ. ພະອົງ, ຫາກະສັດນະກະຫາແຕ່ຕາຍໃດ໋, ຍົກຍ້າຍໜ້າທີ່ກໍເປັນການບໍ່ເຄົາລົບຕໍ່ມະຫາກະສັດໃດ໋ພະອົງ. ການປ່ຽນຫານແຕ່ປົກຄອງມີມາແຕ່ບູຮານ, ຫຼືວ່າອາມາດຢາງບໍ່ໄວ້ໃຈໄທເຮົາ ແລະ ຮົງເຕ້ຊັ້ນຫວາ? ພະມະຫາກະສັດມີຄຳສັ່ງໃຫ້ຂ້ອຍກັບອາມາດຫຼີຮັບຜິດຊອບເລື່ອງວຽກບ້ານວຽກເມືອງ, ຫຼືວ່າທ່ານຈະຄັດຄ້ານລາຊະອົງການ? ຂ້ານ້ອຍບໍ່ບັງອາດເດ້. ລູກບໍ່ມີຄວາມເຫັນຫຍັງ. ເຊີນໄທເຮົາເບິ່ງ. ນອກຈາກຕຳແໜ່ງອົງຄະລັກເລົາທີ່ຄືເກົ່າແລ້ວ, ຂ້ອຍບໍ່ມີຄວາມເຫັນກັບການຍົກຍ້າຍໜ້າທີ່ເລີຍ. ໄທເຮົາມີເຫດຜົນຫຍັງ? ອົງຄະລັກເລົາມີຜົນງານໃນການອາລັກຂາ, ດັ່ງນັ້ນ ຂ້ອຍຄິດວ່າຄວນຢູ່ຕຳແໜ່ງເກົ່າ. ເຮັດຕາມຄວາມຕັ້ງໃຈຂອງໄທເຮົາ. ຂ້ອຍເອງກໍບໍ່ມີຄວາມເຫັນໃດ໋. ພະອົງເຊີນເວົ້າໄດ້. ຫຼີຊື່ ອາຈານຂອງຂ້ອຍກໍມີຄວາມຮອບຮູ້, ຂ້ອຍຈະແຕ່ງຕັ້ງເຂົາໃຫ້ເປັນລາຊະເລຂາເດີ. ພະອົງປົກຄອງບ້ານເມືອງຈະຕ້ອງເບິ່ງການໄກ, ສຳລັບບໍລິວານຮັບໃຊ້ ຢ່າໃຫ້ຄວາມສຳຄັນຫຼາຍຈົນເກີນໄປ, ຖ້າບໍ່ຈັ່ງຊັ້ນຈະເປັນຜົນເສຍຕໍ່ຂໍ້ສະເໜີຂອງພະອົງ. ພະອົງກໍຖ້າໄປກ່ອນກໍແລ້ວກັນ. ຄຳນັບທ່ານອາມາດ. ຄວາມອວດເກັ່ງຂອງເຈົ້ານະ ບໍ່ທຽບກັບຕອນທີ່ເປັນໝາສັນຫາງຢູ່ຈວນຂອງຂ້ອຍດອກ. ມັນແຕກຕ່າງກັນປານຟ້າກັບດິນ, ເຈົ້າຈື່ເອົາໄວ້ເຖາະ. ກໍຍ້ອນວ່າໄດ້ອາມາດສະໜັບສະໜູນຂ້ອຍ. ຂ້ອຍນະບໍ່ເຄີຍສະໜັບສະໜູນເຈົ້າເລີຍ. ເປັນແຕ່ຜູ້ຍິງທີ່ໜ້າມືດຫຼົງຄາລົມຂອງເຈົ້າຕ່າງຫາກລະ. ຜູ້ຊາຍທີ່ມີຜູ້ຍິງສະໜັບສະໜູນ ບໍ່ມີພຽງແຕ່ອາມາດຜູ້ດຽວ. ຂ້ອຍກໍຮຽນຮູ້ຈາກທ່ານ. ຢ່າຄິດວ່າໄທເຮົາສະໜັບສະໜູນເຈົ້າແລ້ວຈະອວດກ້າອວດດີເດ້. ທີ່ຂ້ອຍເປັນທີ່ນັບໜ້າຖືຕາຂອງຜູ້ຄົນ ກໍຍ້ອນວ່າຂ້ອຍອາໄສສະຕິປັນຍາ, ຄວາມສາມາດສະເພາະໂຕຂອງຂ້ອຍ. ຂ້ອຍນະອາໄສໜ້າຕາບໍ່ຮອດ 3 ປີ, ພໍສັງຂານຂອງເຈົ້າເສື່ອມລົງ, ໄທເຮົາຈະເຂ່ຍເຈົ້າຈົນຈົມດິນໄປເລີຍ. ຊະຕາຂອງຄົນເຮົາຍາກທີ່ຈະເດົາໄດ້. ອີກ 3 ປີ ໃຜຈະໄດ້ຮັບຄວາມນັບຖືກໍຍັງບໍ່ຮູ້ໄດ໋. ແຕ່ວ່າຂ້ອຍກໍໝັ້ນໃຈ ອາມາດລ້າມຍົດຈະຕ້ອງມີການປ່ຽນແປງ, ແມ່ນຫຼືບໍ່ລະ? ນັ່ງຟັງຄືກັບນັ່ງຟັງເທດເລີຍ. ນີ້ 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 ເອີຍ ນີ້ ເຈົ້າເອີ້ນນີ້ກັບພະອົງ ຕ້ອງເອີ້ນວ່າຮົງເຕ້. ໂອ້ຍ ອ້າຍເອີຍ ມິດກ່ອນໄດ້ຫຼືບໍ່ລະຫັ້ນນະ? ອາຈານບໍ່ໄດ້ໄປແລ້ວຫວານີ້? ບໍ່ແມ່ນວ່າບໍ່ໄດ້ໄປ ແຕ່ວ່າໄປບໍ່ໄດ້ນະ. ເຈົ້າລະຊ່ວຍຂ້ອຍໄດ້ຫຼືບໍ່ລະ? ໄດ້ແນ່ນອນ. ໃຫ້ຄົນໄປຊອກຫາມາດ ຫຼືວ່າກົດຂອງມາດມາໃຫ້ຂ້ອຍແດ່. ມາດຫວາ? ຄົງຈະບໍ່ເຄີຍໄດ້ຍິນຄຳວ່າມາດແມ່ນບໍ່? ຮູ້ບໍ່ວ່າຄຳວ່າມາດນະຄືຫຍັງ? ມາດກໍເຄີຍໄດ້ຍິນ ແຕ່ຄຳວ່າກົດນີ້ນະ ອະໄພແດ່ທີ່ຂ້ອຍດ້ອຍປັນຍາ. ເອົາລະ ເອົາລະ ຕອນນີ້ຂ້ອຍຢາກຈະໄດ້ສອງສິ່ງນີ້ນະ ໃຫ້ໄວທີ່ສຸດເດ້ ເພາະວ່າຂ້ອຍກໍຕ້ອງໃຊ້ສອງສິ່ງນີ້ນະ ຜະລິດໄຟຟ້າຂຶ້ນມາເດ້. ຜະລິດໄຟຟ້າຫວາ? ຂ້ອຍນະກໍຮູ້ວ່າເຈົ້າກໍຄົງຈະບໍ່ຮູ້ດອກນາວ່າອັນໃດນະຄືຜະລິດໄຟຟ້າ. ເຮີ້ຍ ຊ່າງເຖາະ ເຈົ້ານະກໍເອີ້ນພວກທີ່ຮູ້ກ່ຽວກັນກັບບໍ່ແຮ່ມາ ຫຼືວ່າໄປຊອກພວກທີ່ເຄີຍເຮັດເໝືອງແຮ່ ທີ່ຮູ້ວ່າບ່ອນໃດກໍແມ່ນມີມາດ ໄປຊອກຫາມາ ແລ້ວຂ້ອຍກໍຈະຖາມເອງນາ ໄດ້ຫຼືບໍ່ລະ? ໄວໆໄດ້ຕິ. ຜະລິດໄຟຟ້າຫວາ? ອາຈານເຊົາຫຼົງ ອາຈານຊິງນະກໍມີຄວາມຮູ້ຮອບໂຕໃດ ເລື່ອງພູມິປະເທດໄດ້ເປັນຢ່າງດີ. ເອົາໄປລະ. ອຸ້ຍ. ໄຟຟ້າເຮັດເອງໄດ້ນຳຫວານີ້. ແມ່ນແລ້ວ. ສົມມຸດວ່າບ່ອນນີ້ນະກໍເປັນກ່ອງ ແລະກໍທາງໃນນະກໍມີມາດ ແລະກໍເບື້ອງນີ້ນະກໍເປັນແຜ່ນທອງແດງ ແລະເບື້ອງນັ້ນກໍເປັນແຜ່ນສັງກະສີ. ກົດຂອງມາດເຮັດໃຫ້ເກີດປະຕິກິລິຍາ. ເມື່ອເກີດປະຕິກິລິຍາແລ້ວ ພວກມັນກໍຈະແລ່ນຜ່ານທອງແດງໄປສູ່ຂົ້ວລົບ ເຮັດໃຫ້ເກີດກະແສໄຟຟ້າ ເປັນໄຟຟ້າຂຶ້ນມາທັນທີ. ຮູ້ຫຼືບໍ່ລະ? ປະຕິກິລິຍາແມ່ນຫຍັງ? ປະຕິກິລິຍາກໍຄື ມັນກໍເປັນບັນຫາທາງເຄມີ ເພື່ອຈະເຮັດໃຫ້ຂົ້ວບວກ ແລະກໍຂົ້ວລົບໄດ້ນະ ຮູ້ບໍ່? ຟ້າວກ່ອນ, ຂົ້ວບວກ ແລະ ຂົ້ວນີ້ມັນແມ່ນຫຍັງກັນລະຫັ້ນນະຮະ? ຕອນທີ່ຂ້ອຍຮຽນໜັງສື ຂ້ອຍກໍບໍ່ເກັ່ງພໍ ເຮັດເປັນເລັກໆນ້ອຍໆ. ບັນຫານີ້ນະ ຂ້ອຍກໍບໍ່ຮູ້ຈະຕອບແນວໃດ, ແຕ່ກໍບໍ່ເປັນຫຍັງ, ຂ້ອຍກໍເຂົ້າໃຈກໍພໍແລ້ວນາ ຮູ້ບໍ່ລະ? ຖ້າເກີດກະແສໄຟຟ້າໄດ້ແທ້ ຈະສົ່ງເຂົ້າໄປໃນເຄື່ອງສົ່ງສັນຍານໄດ້ຈັ່ງໃດ? ຍ້ອນວ່າເຄື່ອງສົ່ງສັນຍານຂອງຂ້ອຍນະ ກໍມີສາຍສາກໄຟຟ້າ, ພຽງແຕ່ວ່າຊອກຫາສາຍສອງເສັ້ນມາຕໍ່ເຂົ້າກັບຂົ້ວບວກຂົ້ວລົບ. ໝາຍຄວາມວ່າພຽງແຕ່ເຄື່ອງສົ່ງສັນຍານໄຟຟ້າ ເຈົ້າກໍສາມາດເມືອໄດ້ແລ້ວຫວາ? ພຽງແຕ່ມັນນະກໍມີໄຟ, ຂ້ອຍກໍສາມາດຮັບສັນຍານຈາກໂລກອະນາຄົດໄດ້. ເອະ ກົດທີ່ເຈົ້າຕ້ອງການເປັນນ້ຳຫຼືບໍ່? ກໍປະມານນັ້ນລະ, ຂ້ອຍກໍເບິ່ງມາຈາກໜັງສື. ຕອນນັ້ນທີ່ຂ້ອຍເຄີຍໄປຫຼິ້ນຢູ່ປ່າສຸດ ເຄີຍຜ່ານພູຫີນ, ເຫັນກ້ອນຫີນຢູ່ທາງໃນນັ້ນນະ ມີມາດຢູ່. ແມ່ນຫວາ? ຈະຊອກຫາມາດຫັ້ນ ມັນບໍ່ຍາກດອກ, ແຕ່ມາດເປັນກ້ອນໆ ບໍ່ໄດ້ເປັນນ້ຳໃດ. ຂ້ອຍໄດ້ຮູ້ແລ້ວ, ເຈົ້າກໍຕ້ອງຊອກມາໃຫ້ຂ້ອຍໃດ໋, ຂ້ອຍກໍສາມາດເຮັດໃຫ້ເປັນນ້ຳໄດ້, ແຕ່ວ່າຕອນນີ້ນະ ພວກເຮົາບໍ່ມີໂອກາດທົດລອງລະ. ຊິງຊິງເອີຍ, ໃຈລູກຫັ້ນບໍ່ຄິດຫຍັງ ຈະຕ້ອງການແຕ່ຈະຊ່ວຍເຂົາໃດ໋, ແຕ່ວ່າລູກເຄີຍຄິດຮອດໂຕເອງບໍ່? ເປັນຫຍັງພໍ່ຄືເວົ້າແນວນັ້ນ? ເອີຍ ຖ້າເກີດວ່າລູກຄົ້ນພົບວິທີເຮັດໃຫ້ມາດເປັນນ້ຳໄດ້, ສຽງເສົ້າຫຼົງຜະລິດໄຟຟ້າໄດ້, ຕອນນັ້ນນະ ລູກກໍບໍ່ມີໂອກາດຈະພົບເຂົາອີກລະໃດ໋. ຄວາມຮ້ອນໃຈຂອງອ້າຍເສົ້າຫຼົງ, ລູກຢາກຊ່ວຍເຂົາ, ບໍ່ໄດ້ຄິດເລື່ອງອື່ນເລີຍ. ຄວາມຈິງແລ້ວ ອ້າຍເສົ້າຫຼົງຕັດສິນໃຈທີ່ຈະໄປ, ລູກກໍບໍ່ຄວນຈະເຫັນແກ່ໂຕ. ລູກຈະຕ້ອງຊ່ວຍເຂົາ. ເຮີ້ຍ ແຜ່ນດິນກວ້າງໃຫຍ່, ຈະຊອກຫາຄົນມີຄຸນນະສົມບັດພຽບພ້ອມ ແລະ ເໝາະສົມ ມັນກະຍາກໃດ໋, ແຕ່ຈະວ່າມັນງ່າຍກໍບໍ່ງ່າຍເລີຍໃດ໋. ໃນເມື່ອລູກໄດ້ພົບ, ລູກຄວນຈະໄຂວ່ຄວ້າ, ຫຼຽວຫຼັງເຂົາເອົາໄວ້ໄດ໋ລູກ. ບໍ່ແມ່ນວ່າຈະສົ່ງເຂົາໄປ. ຊິງຊິງເອີຍ, ລູກຄິດເບິ່ງດີໆເດີ. ພະອົງ, ຂ້ອຍກໍໄດ້ແຍກລາຍງານແລ້ວ. ຈຳນວນໜຶ່ງຈະຕ້ອງຟ້າວຈັດການ, ອີກຈຳນວນໜຶ່ງນະບໍ່ຟ້າວຈັດການກໍໄດ້. ເຊີນໄປເບິ່ງກ່ອນ ພະອົງ. ເອີຍ ບໍ່ຕ້ອງເບິ່ງດອກນະ, ມີເຈົ້າຊ່ວຍເບິ່ງແທນຂ້ອຍກໍພໍແລ້ວລະ. ພໍລະ. ໂດຍ. ທ່ານແບບນີ້ບໍ່ແມ່ນປະມຸກທີ່ດີເລີຍ. ຄຳນັບທ່ານອາມາດຫຼີ. ຄຳນັບທ່ານອາມາດຫຼີ. ບໍ່ຕ້ອງແມ່ນ. ບໍ່ກວດເບິ່ງລາຍງານ ຈະບໍລິຫານບ້ານເມືອງໄດ້ແນວໃດ? ບໍ່ມີໄທເຮົາ ຈະມາເວົ້າເບື້ອງລ້ານເມືອງລະໃດ? ຂ້ອຍກໍໄດ້ແຕ່ນັ່ງເຝົ້າອ່ານ. ຂ້ານ້ອຍກັບໄທເຮົາສຳເລັດລາຊະການ ຄຳສັ່ງຂອງມະຫາກະສັດ. ພະອົງເວົ້າແບບນີ້ຄືກັບບໍ່ເຄົາລົບພະມະຫາກະສັດ. ອາມາດກໍບໍ່ເຄົາລົບຂ້ອຍຄືກັນຫັ້ນແຫຼະ. ເຂົາມາຕັ້ງດົນແລ້ວ ບໍ່ສະແດງຄວາມເຄົາລົບຕໍ່ເຈົ້ານາຍເລີຍລະຫວາ? ນີ້ເຈົ້າ. ຫຶ? ເຈົ້າ ໂອ້ໂຫ ເຈົ້າຫາຫຍັງ? ເອີ້ນຂ້ອຍວ່າຮ່ອງເຕ້ຕິ? ຫຶ? ພວກເຈົ້າອອກໄປກ່ອນ. ຂ້ານ້ອຍຂໍລາ. ຂ້ານ້ອຍຂໍລາ. ໄທເຮົາ. ຖວາຍບັງຄົມໄທເຮົາ. ພວກເຈົ້າອອກໄປກ່ອນ. ໂດຍ ຂ້ານ້ອຍ. ທ່ານອາມາດໃຈຮ້າຍເລື່ອງຫຍັງລະ? ພະອົງເວົ້າໃຫ້ຂ້ອຍວ່າບໍ່ເຄົາລົບເຈົ້ານາຍ ຫຼືວ່າລູກນະບໍ່ຕ້ອງເຄົາລົບພໍ່ແລ້ວ? ຫຶ? ພະອົງອາຍຸຍັງນ້ອຍ ກໍເວົ້າບໍ່ທັນຄິດ. ທ່ານອາມາດເປັນຫຍັງຈະຕ້ອງໃຈຮ້າຍນຳລະ? ຫຼາຍປີມານີ້ນະ ຂ້ອຍອົດທົນ ກໍເພື່ອອະນາຄົດຂອງລູກຊາຍ. ຕອນນີ້ພໍ່ເປັນໃຫຍ່ ກໍຂົ່ມເຫງພໍ່ ເຮັດໃຫ້ຂ້ອຍເສຍໃຈແທ້ໆເລີຍ. ທ່ານແມ່. ພະອົງຂໍໂທດອາມາດກ່ອນຕິ. ຖ້າຫາກພະອົງບໍ່ຈື່ວ່າໃຜເປັນພໍ່ແທ້ໆ, ເຖິງຈະຂໍໂທດກໍບໍ່ມີຄວາມໝາຍ. ແລ້ວຈະເຮັດແນວໃດ ເຈົ້າຈຶ່ງຈະເຊົາຄຽດໄດ້ລະ? ປະກາດໃຫ້ທົ່ວແຜ່ນດິນ ແຕ່ງຕັ້ງຂ້ອຍເປັນພໍ່ບຸນທຳ. ຂ້ອຍຈະເຮັດໃຫ້ເຫຼົ່າຂຸນນາງຂ້າທາດຮັບຮູ້ວ່າ ຂ້ອຍເປັນທັງຂຸນນາງ ແລະ ເປັນທັງພໍ່. ເຈົ້າຈະບໍ່ໄດ້ຂຶ້ນຊື່ວ່າເປັນຜູ້ເນລະຄຸນ. ແຕ່ວ່າເຮັດເປີດເຜີຍຫຼາຍນະ ຈະເຮັດໃຫ້ມີຫາງສຽງຂຶ້ນມາໄດ້ໃດ໋. ນີ້ເປັນຄວາມຈິງ. ແມ່ນໃຜກ້າເວົ້າຂວັນ ແລະ ອຳນາດທະຫານກໍຢູ່ໃນມືຂອງຂ້ອຍ. ແມ່ນໃຜຂັດຂືນ ຂ້ອຍຈະຂ້າໃຫ້ໝົດ. ໃນເມື່ອເປັນແບບນີ້ ພະອົງກໍເຮັດຕາມຄວາມເຄົາລົບພໍ່ບຸນທຳກ່ອນຕິ. ທ່ານແມ່. ຍັງບໍ່ຄຸເຂົ່າອີກ. ພໍ່ບຸນທຳ. ລູກຂອງພໍ່. ມື້ນີ້ສົມໃຈຂ້ອຍແທ້ໆເລີຍ. ເອີຍ ຈູຈິ. ມື້ນີ້ເດິກຫຼາຍແລ້ວ, ມື້ອື່ນຈະຕ້ອງອອກເວົ້າເລື່ອງວຽກບ້ານວຽກເມືອງແຕ່ເຊົ້າ. ເຈົ້າກັບເມືອພັກຜ່ອນກ່ອນຕິ. 10 ກວ່າປີຜ່ານມານີ້ ພວກເຮົາຕ່າງກໍທໍລະມານໃຈ. ຕອນນີ້ແຜນການກໍສຳເລັດແລ້ວ. ຫຼືວ່າໄທເຮົາລືມຄວາມສຳພັນເກົ່າໆຂອງພວກເຮົາໄປໝົດແລ້ວ ຫຼືວ່າຈັ່ງໃດ? ເຈົ້າຢ່າໄດ້ເຂົ້າໃຈຜິດເລີຍ. ຂ້ອຍຢູ່ລະຫວ່າງໄວ້ອາໄລຢູ່ໃດ໋. ສຳລັບພະມະຫາກະສັດແລ້ວ ກໍແມ່ນຢູ່ ຂ້ອຍບໍ່ໄດ້ຮັກເຂົາ, ແຕ່ກໍຖືໄດ້ວ່າເປັນຜົວເມຍກັນ. ຍັງບໍ່ທັນໄດ້ປົດທຸກ, ຂ້ອຍກໍແລ່ນເຂົ້າໄປໃນອ້ອມກອດຂອງຊາຍອື່ນ. ມັນເຮັດໃຫ້ຂ້ອຍຮູ້ສຶກບໍ່ສະບາຍໃຈເລີຍ. ປົດທຸກຫວາ? ທຸກຂອງໄທເຮົານະປົດໃຫ້ຄົນບາງຄົນນະໄປດົນແລ້ວ. ເປັນຫຍັງເຈົ້າຄືເວົ້າແນວນີ້ລະ? ເປັນຮອດໄທເຮົາ. ຈູຈີໃນມື້ວານ ຕອນນີ້ນະເປັນຮົງໄປແລ້ວ. ແຕ່ໄທເຮົາຢ່າລືມເດີ້ວ່າ ຂ້ອຍນະເປັນພໍ່ບຸນທຳ ມີອຳນາດຢູ່ໃນມື. ຈະຂ້າຫົວໜ້າອົງຄະລັກນ້ອຍໆ ມັນບໍ່ເໜືອຄວາມສາມາດຂອງຂ້ອຍຈັກໜ້ອຍເລີຍໃດ໋. ເຈົ້າລະວັງໄວ້ໃຫ້ດີ. ລະວັງເອົາໄວ້ໃຫ້ດີ. ຫຼີປູເວີຍຂ້າຮົງເຕ້ໄດ້. ເຂົາກໍສາມາດທີ່ຈະຂ້າເຈົ້າໄດ້. ເຈົ້າຢ່າໄປວຸ່ນວາຍກັບເຂົາເລີຍເດີ້. ຫຼົບໄປຢູ່ບ່ອນໄກໆ, ໃຊ້ຊີວິດຢ່າງສະຫງົບ, ມັນຈະດີກວ່າບໍ່? ສຳລັບພວກເຮົາແລ້ວ ຈະໃຊ້ຊີວິດຢ່າງສະຫງົບສຸກນະຍັງອີກດົນ. ພວກເຮົາທຸກຍາກມາດົນ, ກວ່າຈະມີມື້ນີ້ໄດ້, ເຈົ້າຈະປະຖິ້ມໄດ້ຫວາ? ຂ້ອຍເອງບໍ່ເຄີຍປາດຖະໜາເຖິງອຳນາດ. ຫວັງວ່າຈະໄດ້ຢູ່ກັບຄົນທີ່ຮັກ, ໃຊ້ຊີວິດລຽບງ່າຍຢ່າງມີຄວາມສຸກກໍພໍແລ້ວ. ຄິດວ່າຫຼີປູເວີຍຈະປ່ອຍໃຫ້ພວກເຮົາມີຄວາມສຸກໄດ້ຈັ່ງຊັ້ນດອກຫວາ? ຄົນຊົ່ວຄືເຂົາ, ເຖິງພວກເຮົາໜີໄປຈົນສຸດແຜ່ນດິນ, ເຂົາກໍຄົງຈະບໍ່ປ່ອຍພວກເຮົາຢ່າງແນ່ນອນ. ແທນທີ່ຈະນັ່ງຖ້າຄວາມຕາຍ, ເປັນຫຍັງຄືບໍ່ກຳຈັດເຂົາຊະ? ແລ້ວພວກເຮົາຈະເຮັດຈັ່ງໃດ? ເຈົ້າເປັນຜູ້ເວົ້າເລື່ອງລາຊະການ. ຮົງເຕ້ເປັນລູກຊາຍຂອງເຈົ້າ. ເຂົາກໍຕ້ອງເຊື່ອເຈົ້າເລື່ອນຕຳແໜ່ງໃຫ້ຂ້ອຍຕິ. ແລ້ວເຈົ້າຢາກໄດ້ຕຳແໜ່ງຫຍັງລະ? ເປັນຈອມທັບ. ຈອມທັບຫວາ? ເຈົ້າຈະຄວບຄຸມກຳລັງທະຫານທັງໝົດຊັ້ນຫວາ? ແມ່ນແລ້ວ. ຖ້າຂ້ອຍນະມີອຳນາດ, ທະຫານກໍບໍ່ຕ້ອງຢ້ານຫຼີປູເວີຍອີກຕໍ່ໄປ. ແຕ່ຄິດວ່າຈະເລື່ອນເປັນຈອມທັບນະ ຄົງຈະບໍ່ແມ່ນເລື່ອງງ່າຍໃດ໋. ເຈົ້າເປັນແມ່ຂອງຮົງເຕ້, ຖ້າວ່າເຈົ້ານະເຮັດບໍ່ໄດ້ ແລ້ວໃຜຈະເຮັດໄດ້ລະ? ບັນຫາມີຢູ່ວ່າຈະຍອມເຮັດຫຼືບໍ່? ໄດ້, ພໍຮອດເວລາ ຂ້ອຍຈະຍາດເອົາອຳນາດທະຫານໃຫ້ກັບເຈົ້າເອງ. ພໍໄດ້ອຳນາດທະຫານ, ຄວາມສຸກກໍຢູ່ໃກ້ໆແລ້ວ. 2 ຊົ່ວໂມງ ຝົນກໍຈະຕົກໜັກ. ຊິງເອີຍ. ພໍ່. ທ່ານສຽງມາແລ້ວລູກ. ໂອ້ ອ້າຍສຽງ. ຊິງໆ ຂ້ອຍມາຖາມເລື່ອງມາດນະ ໄດ້ຫຼືຍັງລະ? ເສຍໃຈນຳເດີ ຍັງບໍ່ທັນໄດ້ເທື່ອ. ເອະ ຮະ ເຈົ້າແຕ້ມຮູບຫວາ? ຂ້ອຍບໍ່ລົບກວນແລ້ວ. ຊັ້ນຂ້ອຍບໍ່ລົບກວນແລ້ວເດີ ເຊີນຕາມສະບາຍ. ອ້າຍສຽງ. ເຮີ້ຍ ເສຍແຮງທີ່ລູກຈະຕ້ອງອົດຫຼັບອົດນອນເພື່ອເຂົາ. ເຮີ້ຍ ໂອ້ຍ. ອ້າຍສຽງບໍ່ມີຄັນຮົ່ມ. ອ້າຍສຽງ. ຮະ? ອໍ ຂອບໃຈ. ຕາຍແລ້ວ ຂ້ອຍຟ້າວກໍເລີຍເອົາຄັນຮົ່ມມາອັນດຽວ. ພວກເຮົາໄປລີ້ຢູ່ກ້ອງຕົ້ນໄມ້ເຖາະ. ຊ່າງເຖາະ ຝົນຕົກຟ້າຮ້ອງ ໄປລີ້ຢູ່ກ້ອງຕົ້ນໄມ້ນະ ຈະຖືກຟ້າຜ່າໄດ້ງ່າຍໆເດ້. ເຮີ້ຍ ຟ້າຜ່າຫວາ? ອ້າຍສຽງ ໄຟທີ່ເຈົ້າຕ້ອງການກັບຟ້າຮ້ອງຟ້າຜ່າຄືກັນຫຼືບໍ່? ອໍ ແມ່ນແລ້ວ. ເປັນຫຍັງຂ້ອຍຄິດບໍ່ເຖິງຫວາ? ໂອ້ຍ ຖ້າສາມາດນຳສາຍຟ້າລົງມາໃຊ້ກໍຄົງຈະດີເດເນາະ. ແມ່ນລະ ຖ້າພວກເຮົານຳສາຍໄຟຟ້າລົງມາໄດ້ນະ ກໍຄົງຈະດີ. ອ້າຍມີວິທີຫວາ? ອໍ ດີແລ້ວ.